ຂໍໃຫ້ເບິ່ງໄຮໄລທີມຊາດລາວພົບກັບທີມຊາດມາເລເຊຍເນາະ ໃນຮຸ່ນເກີນ 22 ປີ ກໍຄືໃນງານມະຫະກຳກິລາຊີເກມ. ເປັນຈັງຫວະນີ້ເປັນຄຳປານໃຫ້ມາທາງດ້ານພຸດທະວົງ ຈ່າຍຕໍ່ທາງດ້ານບຸນແພງຍິງເຂົ້າໄປເນາະ ເຮັດໃຫ້ທີມຊາດລາວຂຶ້ນນຳໄປກ່ອນ 1-0 ເນາະ ຈາກເບີ 19 ເນາະ. ຖືວ່າເປັນການປະສານງານຢ່າງລົງໂຕຂອງທາງດ້ານສາມປະສານເລີຍເນາະ ທີ່ທາງດ້ານຄຳປານ ມາທີ່ພຸດທະວົງ ແລ້ວກໍຈົບທີ່ບຸນແພງເນາະ ເຮັດທີມຊາດລາວຂຶ້ນນຳໄປກ່ອນ 1-0. ຖືວ່າໄດ້ເຮກັນກ່ອນເນາະ ຕັ້ງແຕ່ນາທີທີ 4 ກໍເລີຍ. ຈັງຫວະນີ້ຄຳປານອອກມາທີ່ມຸມຊ້າຍພໍດິບພໍດີກໍເລີຍ ພຸດທະວົງລາກເຂົ້າໄປ ຄັດແບັກມາທີ່ບຸນແພງ ຍິງເຂົ້າໄປນະ ຈຸດນັດພົບ ຍິງເຂົ້າໄປ ທີມຊາດລາວຂຶ້ນນຳກ່ອນ 1-0 ໃນຈັງຫວະນີ້ນະ. ເບິ່ງກັນຈອຍໆ ຄັນໜຶ່ງ ຊ້າຍສັ່ງເຂົ້າໄປເດ້ ເປັນປະຕູ. ປະຕູນີ້ງາມອີ່ຫຼີເນາະ ເປັນການໂຕ້ກັບມາ ແລ້ວກະຈົບໄດ້ຢ່າງສວຍຫຼູ. ມາຢູ່ທີ່ຈັງຫວະນີ້ກັນຕໍ່ ເປັນການຂຶ້ນເກມຂອງມາເລເຊຍ ຍົກຂຶ້ນມາ ຈັງຫວະນີ້ພາດເອງເນາະ ເປັນເບີ 10 ຂອງມາເລເຊຍສະກິດເຂົ້າໄປ. ກໍຖືວ່າພາດເອງທີມຊາດລາວເນາະ ເບິ່ງຄືຊິບໍ່ມີຫຍັງເນາະລູກນີ້ ແຕ່ບານມັນຕົກພື້ນ ເຮັດໃຫ້ທາງດ້ານບຸນແພງເນາະ ທີ່ວ່າພະຍາຍາມດົບເຂົ້າໄປ ເປັນມາເລເຊຍຕີສະເໝີມາເປັນ 1-1 ເນາະ ກໍຖືວ່າພາດເຫັນໆກັນເລີຍ. ກໍດຽວເຮົາໄປເບິ່ງພາບຊ້າກັນຕື່ມໜ້ອຍໜຶ່ງເນາະ ກໍເປັນຈັງຫວະນີ້ ກອງຫຼັງເຮົາມີສາມຄົນເນາະ ແຕ່ວ່າບານລອດວາງຂາລົງມາເນາະ ບານຕົກພື້ນ ເຮັດໃຫ້ຈັບບານບໍ່ຄ່ອຍດີເນາະ ກໍຖືວ່າພາດເລີຍຈັງຫວະນີ້ເນາະ. ເປັນບຸນແພງອີ່ຫຼີເນາະ ໜ້າຈະກະບານບໍ່ດີປານໃດເນາະ ເພາະບານມັນລັອກກັນເອງເນາະ ເນື່ອງຈາກວ່າອາດຈະພະວົງວ່າທາງໜ້າມີໝູ່ເນາະ ໝູ່ໜ້າຈະສະກັດໄດ້ປະມານນີ້. ມາຕໍ່ທີ່ຈັງຫວະນີ້ ເປັນມາເລເຊຍຕັ້ງທີສອງເນາະ ຈ່າຍມາຕັດກົບ ໂລກທິບ ເອົ້າ ຍິງເຂົ້າໄປ ໂອ້ ເບີ 7 ຂອງມາເລເຊຍເນາະ ແຊງຂຶ້ນນຳເນາະ ແຊງຂຶ້ນນຳທີມຊາດລາວ. ກອງເຊຍຂອງມາເລໄດ້ເຮກັນເລີຍ. ດຽວເບິ່ງພາບຊ້າກັນອີກໜ້ອຍໜຶ່ງນະ ມາເລເຊຍໄດ້ເຮກັນເລີຍຈັງຫວະນີ້. ເບິ່ງການຂຶ້ນເກມຂອງມາເລເຊຍຕໍ່ເຂົ້າມາ ເປັນ